ມາລົງເບັດ ຮອດລະດູແລ້ວເນາະ ມາແຕ່ເຊົ້າມື້ນີ້ ມາຮອດ ອອກມາແຕ່ 5 ໂມງ 5 ໂມງຫຍັງ ມາຮອດພີ້ກໍ 6 ໂມງ 6 ໂມງປາຍ ພໍດີລົງເບັດ ໄດ້ລົງເບັດໜ້ອຍໜຶ່ງລະ ລົງເບັດໄວ້ລະ. ຕອນນີ້ປະມານໂມງ 7 ໂມງ 7 ໂມງ 19 ເນາະ ຕາເວັນ ໂອ້ ພໍດີໄດ້ປາຕົວໜຶ່ງ ປຸງເຫຍື່ອມື້ວານນີ້ ກໍເລີຍມື້ນີ້ມາລົງລອງເບິ່ງ. ໃຫຍ່ຢູ່ປາຕົວນີ້. ຕິດຕາມຕອນຕໍ່ໄປວ່າຊິໄດ້ຫຼາຍບໍ່. ໃສ່ໄກ່ ໃສ່ງາມຢູ່. ໂຕທີສາມ ປະມານ 8 ໂມງເຄິ່ງ. ໂຕທີເຈັດ ໃຫຍ່ຢູ່ເດີເນາະ ໂຕທີເຈັດ. ຕອນນີ້ກໍສວຍລະ ປາມິດລະຊ່ວງນີ້ ໄດ້ປາປະມານເຈັດແປດໂຕລະ. ວ່າຈັກໜ້ອຍກໍຊິໄດ້ອອກເມືອລະ ເພາະວ່າໄດ້ເມືອກູ້ເຂົ້າ ກ່ຽວເຂົ້າໄວ້ຍັງບໍ່ໄດ້ກູ້ເນາະ ມາລົງເບັດກ່ອນ ຕອນເຊົ້າລົງເບັດກ່ອນ ໄດ້ປາປະມານໝ່ອງໂລປາຍ 2 ໂລນີ້ແຫຼະ ເຈັດແປດໂຕ ເພາະວ່າໂຕໃຫຍ່ເດ້ ໂຕໄຊໃຫຍ່ເດ້. ກໍບໍ່ໄດ້ມາດົນລະ ປະສົມເຫຍື່ອ ກໍເລີຍ ປະສົມເຫຍື່ອເມື່ອວານນີ້ ກໍເລີຍລົງມາ ມື້ນີ້ລົງມາໜ້ອຍໜຶ່ງ ເຊົ້າໜຶ່ງ ຈັກໜ້ອຍກໍໄດ້ກັບແລ້ວເນາະ. ລອງຖ້າເບິ່ງຜົນງານເດີ. ປາກໍໄຊງາມຢູ່ ແຕ່ພໍດີລຸ້ນຝ່າມືນີ້ແຫຼະ. ເບິ່ງປາ ເບິ່ງປາ ລຸຍຕົມເລີຍມື້ນີ້ ເປື້ອນໝົດແລ້ວເນາະ. ເປີ ຂອງແທ້ ປານີ້ໄຊງາມໆເລີຍ ສອງ ສີ່ ຫົກ ເຈັດ ເຈັດໂຕ ແປດ ເກົ້າ 10 ປາຂະແຍງ ຫຼາຍເດ້ເນາະ ປະມານໂລປາຍແລ້ວເດ້ນີ້ ປາເຈັດແປດໂຕນີ້ ມີແຕ່ໄຊໃຫຍ່ ເກືອບໆ 2 ໂລພຸ້ນເລີຍ. ນີ້ເນາະ ຜົນງານ ຜົນງານເຊົ້າໜຶ່ງ ຜົນງານເຊົ້າໜຶ່ງ ວ່າໄດ້ຟ້າວໄປປູກເຂົ້າເດ້. ດຽວມື້ໜ້າມາແກ້ມືໃໝ່. ສອງ ສີ່ ຫົກ ເຈັດ ແປດ ປາສະກາງແປດໂຕ ປາສະແງງນ້ອຍສາມໂຕ ພໍດີ 11 ໂຕ ປາ 11 ໂຕ ປະມານໝ່ອງໂລປາຍນັ້ນແຫຼະ. ຈັບກັນເນາະ ມານີ້ເນາະ ປະມານໝ່ອງໂລປາຍ. ກັບກັນເດີ ຄລິບໜ້າພໍ້ກັນໃໝ່ ໂອກາດໜ້າພໍ້ກັນໃໝ່. ດຽວມາແກ້ມືເອົາຫຼາຍກວ່ານີ້ ເພາະວ່າມາແຕ່ລະເທື່ອປະມານໝ່ອງ 3 ໂລ 4 ໂລ. ອັນນີ້ມາເຊົ້າໜຶ່ງ ຄັນຢູ່ຕອນແລງກໍຄືຊິໄດ້ຢູ່ ແຕ່ອັນນີ້ມາເຊົ້າດຽວ ຄັນມາຕອນແລງກໍຄືຊິໄດ້ຫຼາຍກວ່ານີ້ເນາະ ປະມານໝ່ອງໂລປາຍແຫຼະ. ຈົບຄລິບ ພໍ້ກັນໃໝ່ໃນໂອກາດໜ້າ.